ສະບາຍດີພີ່ນ້ອງ. ສະບາຍດີ. ມື້ນີ້ມາພົບພໍ້ກັບຊ່ອງບ່າວດອນ Channel ເນາະພີ່ນ້ອງເນາະ. ມື້ນີ້ກໍມາພົບກັນສອງຄົນເນາະ. ບ່າວດອນເພິ່ນມີເວລາ ມື້ນີ້ເພິ່ນໄປເຮັດງານຊ່ວຍໄດ້ເນາະ ກໍເລີຍດຶງເພິ່ນມາເຂົ້າກ້ອງ. ແຕ່ວ່າບ່າວດອນນີ້ດົນໆເທື່ອຈະໄດ້ມາເຂົ້າກ້ອງເນາະພີ່ນ້ອງເນາະ ເພາະວ່າເພິ່ນບໍ່ວ່າງ ບໍ່ວ່າງ ບໍ່ມີເວລາ ບໍ່ມີເວລາເຮັດອີ່ຫຍັງເນາະພີ່ນ້ອງ ມີແຕ່ໄປຂັບລົດ. ດຽວມື້ນີ້ມີເວລາ ສາວຕຸກຈະມາຖາມຄວາມຮູ້ສຶກຂອງບ່າວດອນເນາະ ວ່າເປັນແນວໃດ ຄວາມຮູ້ສຶກບ່າວດອນແດ່ ຄວາມຮູ້ສຶກສາວຕຸກແດ່ເນາະພີ່ນ້ອງເນາະ. ມາ ດຽວເຮົາມາຖາມກັນ. ດຽວສາວຕຸກຈະຖາມບ່າວດອນວ່າ ຄິດຈັ່ງໃດຈຶ່ງຢາກໄປ ຄິດແນວໃດຈຶ່ງຄິດຢາກໄປທຳງານຢູ່ປະເທດໄທ? ອ່ະ ຕອບຕິລະ. ຢາກໄປທຳງານປະເທດໄທເນາະ ແຕ່ກີ້ກະພໍມີຄອບມີຄົວແລ້ວເນາະ ກະເຫັນຄົນອື່ນເຂົາມີເຮືອນມີລົດມີຫຍັງ ກະຄິດຢາກໄດ້ຄືເຂົາເນາະ ກະເລີຍຫາທາງເນາະ ຫາທາງ ຈະໄປສູ້ອີກ ລອງເບິ່ງ ດຽວເພື່ອຢາກໃຫ້ຄອບຄົວເຮົາມີຄືຄົນອື່ນເຂົາເນາະ. ແມ່ນ ອີກຢ່າງກະເຮັດງານຢູ່ບ້ານເຮົານີ້ກະ ເຮັດງານກະງານໜັກເນາະ ແຕ່ວ່າໄດ້ເງິນໜ້ອຍ. ຄິດເບິ່ງ ບ່າວດອນເພິ່ນຫາເງິນ 2 ປີໄດ້ມີເງິນເກັບແຄ່ 20,000 ເນາະພີ່ນ້ອງເນາະ. ແລ້ວເວລາທີ່ໄປນຳທາງນະ ໄປເບິ່ງເຮືອນເບິ່ງ ຢາກໄດ້ເຮືອນໄດ້ຊານກໍໄດ້ແຕ່ແຍງເຮືອນເຂົາເຈົ້າເນາະພີ່ນ້ອງ ບໍ່ມີປັນຍາເຮັດຄືເຂົາເນາະ. ເພາະວ່າເຂົ້າຂອງຢູ່ບ້ານເຮົາມັນກະແພງ ເພື່ອຊິເຮັດເຮືອນຫຼັງໜຶ່ງໄດ້ບໍ່ແມ່ນງ່າຍໆເນາະ. ເພາະຖ້າເຮົາຫາຢູ່ບ້ານນະ ເດືອນໜຶ່ງກໍເຫຼືອໜ້ອຍໆເນາະພີ່ນ້ອງ ເຫຼືອບໍ່ຫຼາຍ ໄດ້ແຄ່ຢູ່ແຄ່ກິນ ພໍຢູ່ພໍກິນນະ ພໍໄດ້. ແລ້ວພໍໄປກຸງເທບ ຫາເງິນໄດ້ ມີທຸກສິ່ງທຸກຢ່າງແລ້ວ ກັບມາຢູ່ບ້ານແລ້ວ ຕອນນີ້ບ່າວດອນຄິດຈະກັບໄປເຮັດງານຢູ່ພີ້ຫຼືບໍ່? ກະຕັ້ງແຕ່ມາແລ້ວເນາະ ກະໃນຄວາມຄິດກະຄິດຢາກກັບໄປເຮັດງານເນາະ ແຕ່ວ່າຄິດຢາກກັບໄປເຮັດງານຄືເກົ່າເນາະ ເພາະວ່າຢູ່ພຸ້ນມັນກະສະດວກສະບາຍນະພີ່ນ້ອງເນາະ ລາຍໄດ້ ລາຍໄດ້ກະຫຼາຍ ຄ່າໃຊ້ຈ່າຍອີ່ຫຍັງກະຫຼາຍ ມັນກະບໍ່ຫຼາຍ ແບບວ່າອັນນັ້ນ ລາຍໄດ້ກະຫຼາຍ ຄ່າການສະຫວັດດີການຂອງປະເທດໄທກະດີເນາະ ເພາະວ່າ ເວົ້າງ່າຍໆ ແບບວ່າຢູ່ ເພິ່ນຄຸ້ມຄອງທຸກຢ່າງ ສະດວກສະບາຍທຸກຢ່າງເລີຍພີ່ນ້ອງ ໄດ້ທັງຄ່າແຮງ ຄ່າແຮງກະຫຼາຍ ແລ້ວກະ ແມ່ນ ສະຫວັດດີການ ຫຼື ຂອງຢູ່ຂອງກິນກະບໍ່ໄດ້ແພງເນາະພີ່ນ້ອງເນາະ ບໍ່ແພງເນາະ ຊື້ຊ່ຳ 100 ໜຶ່ງກະ ມັນກະຄຸ້ມພີ່ນ້ອງ. ຖ້າຈະມາຊື້ຢູ່ບ້ານເຮົາ ຄັນເປັນໝູ 100 ໜຶ່ງກະທັງກະດູກທັງນ້ຳມັນ ຈັກຫຍັງຢາເນາະ. ກະຖ້າຊື້ຢູ່ໄທ 100 ໜຶ່ງກະເລືອກເອົາໄດ້ເລີຍເນາະ ມີແຕ່ຊີ້ນເນາະ. ແມ່ນ ອີກຢ່າງໜຶ່ງ ຢາກກັບໄປເຮັດງານຢູ່ປະເທດໄທຢູ່ເດີພີ່ນ້ອງ. ແຕ່ສາເຫດທີ່ບ່າວດອນນະ ຢາກກັບມາຢູ່ບ້ານນີ້ ຍ້ອນເຫດຜົນອີ່ຫຍັງແດ່? ໜຶ່ງມາເນາະ ທີ່ຢາກກັບມາຢູ່ບ້ານກະຄືຫາມາຫຼາຍປີແລ້ວ ຮູ້ສຶກເມື່ອຍ ຮູ້ສຶກເມື່ອຍເນາະ. ອີກຢ່າງໜຶ່ງກະເຮືອນກະແລ້ວແລ້ວເນາະ. ບາດນີ້ລູກຜູ້ໃຫຍ່ກໍຢາກໃຫ້ພໍ່ກັບແມ່ມາຢູ່ນຳ ເພາະວ່າປະເພິ່ນໄປປະມານ 10 ປາຍປີແລ້ວພີ່ນ້ອງ ປະລູກຜູ້ໃຫຍ່ໄປເນາະ ປະມານ 10 ປາຍປີ ກໍເລີຍຄິດວ່າ ຫາກັນ ແບບວ່າເຮົາຫາມາຫຼາຍປີແລ້ວນະ ເຮົາ ແບບເບິດໄຟແລ້ວ ແມ່ນ ເມື່ອຍແລ້ວ ຢາກມາພັກຜ່ອນຢູ່ບ້ານແລ້ວ ແບບວ່າຢາກມີຄວາມສຸກກັບລູກກັບເຕົ້າ ຢາກມີຄວາມສຸກກັບຄອບຄົວແລ້ວ ຈາກທີ່ຫາເງິນມາກະຫຼາຍປີ ທຸ່ມເທມາທຸກຢ່າງ ທຸ່ມເທແຮງໃຈແຮງກາຍເນາະພີ່ນ້ອງເນາະ ເພື່ອຈະມີທຸກມື້ນີ້ເນາະ. ແມ່ນ ເພາະວ່າ ແລ້ວພໍກັບມາຢູ່ບ້ານນີ້ ບ່າວດອນຮູ້ສຶກແນວໃດບັດທີນີ້? ມີຄວາມສຸກຫຼືວ່າແນວໃດ? ກະກັບມາຢູ່ບ້ານກະມີຄວາມສຸກແບບໜຶ່ງພີ່ນ້ອງ ຢູ່ໄທກະມີຄວາມສຸກແບບໜຶ່ງເນາະ ເພາະວ່າກັບມາຢູ່ບ້ານເຮົາກະມີຄວາມສຸກແບບສະໄຕບ້ານເຮົາເນາະ ແບບວ່າ ເຖິງເງິນຊິໜ້ອຍກະແລ້ວແຕ່ເນາະ ຢ່າງໜ້ອຍໆເຮົາກະໄດ້ຢູ່ກັບພໍ່ກັບແມ່ ກັບຄອບກັບຄົວເນາະ ມັນກະຊິມີຄວາມອົບອຸ່ນຂອງຄອບຄົວເນາະພີ່ນ້ອງເນາະ. ຖ້າເກີດວ່າຢູ່ໄທແມ່ນບໍ່ ເງິນຫຼາຍກະແມ່ນຢູ່ ບັດທີນີ້ມັນຫ່າງໄກກັນເນາະ ຄວາມຄິດຮອດມັນກະຄິດຮອດ ໂທຫາກະມັນບໍ່ຄືມາຢູ່ນຳດອກພີ່ນ້ອງ. ຖ້າມາຢູ່ກັບຄອບຄົວນີ້ ມັນຊິມີຄວາມສຸກເນາະ ເຮັດນັ້ນເຮັດນີ້ກໍພໍໄດ້ຊ່ອຍລູກຊ່ອຍເມຍເນາະ. ຖ້າບ່າວດອນມາແຕ່ວຽກຄ່ຳ ບ່າວດອນກໍ ຢ່າງໜ້ອຍໆກໍຍັງໄດ້ຈັບນັ້ນຈັບນີ້ ເຮັດຫັ້ນເຮັດນີ້ ຊ່ວຍລູກຊ່ວຍເມຍໄດ້ເນາະ. ຖ້າຢູ່ໄທກໍຄືບໍ່ສາມາດໄດ້ຊ່ວຍເຫຼືອຫຍັງໄດ້ພີ່ນ້ອງ ນອກຈາກເຮົາສົ່ງແຕ່ເງິນເນາະ. ບາງທີທຸກສິ່ງທຸກຢ່າງ ເງິນບາງເທື່ອກໍເຮັດບໍ່ໄດ້ເບິດເນາະ. ເພາະວ່າບາງທີເມຍຢູ່ບ້ານຜູ້ດຽວ ອັນນັ້ນເປັນນີ້ ອັນນີ້ເປັນນັ້ນ ກໍຍາກເນາະ ເພື່ອຊິຫາຄົນມາສ້ອມມາແປງໃຫ້ໄດ້ ມັນກໍຍາກເນາະ. ສິ່ງທີ່ຜູ້ຍິງເຮັດບໍ່ໄດ້ອະພີ່ນ້ອງ. ຄືເວົ້າງ່າຍໆວ່າມາຢູ່ບ້ານເຮົານີ້ກໍມີຄວາມສຸກເນາະພີ່ນ້ອງເນາະ. ແມ່ນ ມີຄວາມສຸກທາງໃຈ ມີຄວາມສຸກທາງໃຈທາງກາຍ ຍາມເຮົາເມື່ອຍເຮົາກໍພັກຜ່ອນໄດ້ເນາະ ພີ່ນ້ອງ. ແຕ່ວ່າໄປທຳງານຢູ່ໄທນີ້ກໍ ເຮົາກໍມີຄວາມສຸກຄືກັນ ມີຄວາມສຸກທາງໃຈທາງກາຍຄືກັນ. ເຮົາເຮັດງານເມື່ອຍ ເຮົາເຮັດງານເມື່ອຍ ແຕ່ພໍສິ້ນວິກສິ້ນເດືອນມາ ເຮົາມີເງິນ ແມ່ນ ເຮົາຄິດຢາກໄດ້ອີ່ຫຍັງເຮົາກໍໄດ້ ເຮົາຄິດຢາກເຮັດເຮືອນຫຼັງໃຫຍ່ເຮົາກໍໄດ້ ຄືຄູ່ມື້ນີ້ເນາະພີ່ນ້ອງເນາະ. ຄັນແນວວ່າບໍ່ໄດ້ໄປທຳງານຢູ່ໄທກະ ຄັນແນວວ່າຫາຢູ່ບ້ານເຮົາຢາກໄດ້ບ້ານຫຼັງງາມກະໄດ້ແຕ່ແນມເບິ່ງຂອງໝູ່ເນາະພີ່ນ້ອງ ໄດ້ແຕ່ແນມເບິ່ງຂອງໝູ່ ໄດ້ແຕ່ແນມເບິ່ງຜົນສຳເລັດຂອງໝູ່. ແມ່ນ ເຮົາຈະບໍ່ມີໂອກາດ ບໍ່ມີໂອກາດທີ່ຈະໄດ້ຄືເຂົາເຈົ້າເລີຍເນາະພີ່ນ້ອງເນາະ. ເພາະສະນັ້ນກໍເລີຍພາກັນດີ້ນລົນ ດີ້ນລົນໄປທຳງານຢູ່ບ້ານເມືອງເພິ່ນ. ດີ້ນລົນ ດີ້ນລົນ ພາກັນດີ້ນລົນໄປທຳງານຢູ່ບ້ານເມືອງເພິ່ນ. ແມ່ນພີ່ນ້ອງ ເພື່ອຈະໄດ້ທຸກສິ່ງທຸກຢ່າງເທົ່າທຸກມື້ນີ້ເນາະພີ່ນ້ອງເນາະ. ຄືທຸກມື້ນີ້ກະສາວຕຸກກັບບ່າວດອນກະຍັງຄິດຮອດປະເທດໄທ ແລ້ວກະຍັງແບບວ່າ ເວົ້າງ່າຍໆ ຄືຍັງສຳນຶກໃນບຸນຄຸນຂອງປະເທດໄທຢູ່ສະເໝີເນາະພີ່ນ້ອງເນາະ. ທັງຮັກ ແມ່ນພີ່ນ້ອງ ທັງຮັກ ແລະ ທັງຜູກພັນກັບປະເທດໄທ ແລ້ວກະ ສ່ຳເຮືອນຫຼັງໜຶ່ງແລ້ວພີ່ນ້ອງເນາະ ປະເທດໄທ. ສຳຜັດ ມີຄວາມຜູກພັນກັບປະເທດໄທ ແລ້ວກະຄົນໄທສະເໝີເນາະພີ່ນ້ອງເນາະ. ກໍຄືສາວຕຸກກັບບ່າວດອນນີ້ຮັກປະເທດໄທເນາະ ເພາະວ່າປະເທດໄທນີ້ເປັນປະເທດທີ່ອົບອຸ່ນເນາະ ໃຫ້ໂອກາດຄົນລາວທຸກຄົນມີໂອກາດໄດ້ສ້າງເນື້ອສ້າງຕົວ ແລ້ວກະຄົນໄທກະມີນ້ຳໃຈເນາະພີ່ນ້ອງເນາະ. ສາວຕຸກໄປທຳງານກະບໍ່ຮູ້ສຶກວ່າດ້ອຍອີ່ຫຍັງເລີຍເນາະພີ່ນ້ອງ ເພາະວ່າເພິ່ນກະໃຫ້ຄວາມສຳຄັນເທົ່າທຽມກັນເບິດທຸກຄົນເນາະ ເທົ່າທຽມກັນກັບຄົນໄທ ມີໂອກາດເທົ່າຄົນໄທເບິດທຸກສິ່ງທຸກຢ່າງ ທັງຄ່າແຮງ ແລ້ວກະສະຫວັດດີການ ແລ້ວກະຄືທຸກຢ່າງເນາະ ບ່າວດອນເນາະ. ແມ່ນ. ເອົາ ເວົ້າຕໍ່ຕິ. ໃຫ້ທຸກຢ່າງເລີຍເນາະ ເພາະວ່າ ແຕ່ຕອນທີ່ບ່າວດອນໄປເຮັດງານຢູ່ປະເທດໄທ ກໍບ່າວດອນກໍເຄີຍເກີດອຸບັດຕິເຫດມີດຕັດມືເນາະ ກໍໄປໂຮງບານເນາະ ມີດຕັດມືບ່າວດອນເກືອບມືຂາດເນາະ ກໍໄປໂຮງບານກໍບໍ່ໄດ້ເສຍເງິນພໍກີບເນາະ ເພາະວ່າ ປະກັນສັງຄົມ ເພິ່ນມີປະກັນສັງຄົມທຸກຢ່າງເນາະ. ແຕ່ວ່າປະກັນສັງຄົມນີ້ຮັກສາ ເພິ່ນຮັບຜິດຊອບເບິດບໍ່ ກ່ຽວກັບອຸບັດຕິເຫດ? ແມ່ນ ຮັບຜິດຊອບໝົດເນາະ. ແບບວ່າປະກັນສັງຄົມເສຍເຄິ່ງໜຶ່ງ ເຮົາເສຍເຄິ່ງໜຶ່ງແມ່ນບໍ່? ບໍ່. ເອົາ ຫວ່າງກີ້ນີ້ຫາ ຕອນທີ່ມືຕັດ. ປະກັນສັງຄົມເສຍຢ່າງດຽວ. ນີ້ເຮົາໄດ້ ອໍ ເພິ່ນໂອນມາໃຫ້ ແລ້ວກໍເຮົາກໍໂອນໃຫ້ອ້າຍເນາະ. ແມ່ນ ແຕ່ວ່າປະກັນສັງຄົມ ແຕ່ວ່າອັນເຮົາຕ້ອງໄດ້ອອກກ່ອນເນາະ ກໍຄືເຖົ້າແກ່ອອກໃຫ້ກ່ອນ ແລ້ວກໍທາງສາວຕຸກກັບບ່າວດອນກໍໂອນໃຫ້ທາງເຖົ້າ ແລ້ວປະກັນສັງຄົມກໍໂອນມາໃຫ້ທາງບັນຊີຂອງບ່າວດອນ ແລ້ວກໍບ່າວດອນກໍໂອນໄປຄືນເຖົ້າແກ່ເນາະພີ່ນ້ອງເນາະ. ອັນນີ້ກໍຄືຄວາມຮູ້ສຶກຂອງບ່າວດອນກັບສາວຕຸກທີ່ ເຫດຜົນທີ່ຢາກໄປທຳງານຢູ່ປະເທດໄທ ແລ້ວກໍກັບມາກະຍັງຄິດຮອດປະເທດໄທຢູ່ເນາະພີ່ນ້ອງເນາະ. ແຕ່ວ່າກັບມາຢູ່ບ້ານເຮົາມີຄວາມສຸກ ມີຄວາມສຸກກະແມ່ນ ເຮົາກະຍັງຄິດຮອດ ແລ້ວກະຄິດເຖິງປະເທດໄທຢູ່ສະເໝີເດີ. ອັນນີ້ກະຄືຄວາມຮູ້ສຶກຂອງສາວຕຸກກັບບ່າວດອນເນາະ. ແມ່ນພີ່ນ້ອງ. ແລ້ວກະມື້ນີ້ກະສາວຕຸກກັບບ່າວດອນກະຈະຂໍຈົບຄລິບລົງເທົ່ານີ້ກ່ອນເດີ ເພາະວ່າບ່າວດອນເພິ່ນກໍພາໄປເຮັດງານເນາະພີ່ນ້ອງເນາະ. ສາວຕຸກກັບບ່າວດອນກໍຈະຂໍຈົບຄລິບລົງເທົ່ານີ້ກ່ອນ. ຝາກໃຫ້ພີ່ນ້ອງຊ່ວຍກົດໄລກົດແຊ ກົດຕິດຕາມໃຫ້ຊ່ອງບ່າວດອນ Channel ແດ່ເດີ. ສະບາຍດີ. ສະບາຍດີ. ສະຫວັດດີຄ່ະ. ສະຫວັດດີຄ່ະ.